Say hi ສະບາຍດີທຸກຄົນ. ຕອນນີ້ແມ່ນທາງສະເໝີເອງກໍໄດ້ເດີນທາງມາ ເດີນທາງແຕ່ເຊົ້າເນາະ ຊິໄປສະໝຸດສົງຄາມ ໄປຫາຍາດ ແຕ່ຕອນນີ້ເປີດພາບມາ ເຮົາກໍຢູ່ໃນລະຫວ່າງທາງດ່ວນຮຽບຮ້ອຍເນາະ ອອກມາແຕ່ເຊົ້າແດ່. ມຸ່ງໜ້າຮອດໃນກຸງເທບເປັນທີ່ຮຽບຮ້ອຍ. ມານຳກັນສອງຄົນ ພາກັນມຸ່ງໜ້າຊິໄປຢາມພີ່ນ້ອງ ຢາມຍາດ ພາກັນມາສອງຄົນ. ກ່ອນຊິເຂົ້າໄປສະໝຸດສົງຄາມກໍຕ້ອງແວະອາເມຊອນກ່ອນນີ້. ກອງທັບຕ້ອງເດີນດ້ວຍທ້ອງ ກໍເລີຍພາກັນຈັດກາເຟຄົນລະຈອກ ເດີນທາງຕໍ່. ເດີນທາງຕໍ່ມາແລ້ວກໍມາເຫັນອັນສະພານ ປ້າ ງາມແຮງ. ເຫັນແຕ່ຢູ່ໃນໂທລະທັດ ຫຼືໃນໂທລະສັບ ຫຼືຄລິບອື່ນໆເນາະ ແລ້ວມາເຫັນຕົວຈິງໂຄດງາມເລີຍ ງາມແຮງ. ຕອນນີ້ເຮົາເຂົ້າຮອດໃນກຸງເທບແລ້ວເນາະ ມຸ່ງໜ້າໄປສະໝຸດສົງຄາມຕໍ່ວ່າຊັ້ນ. ໄປ ໄປ ໄປກັນສອງຄົນ. ງາມແຮງອີ່ຫຼີທຸກຄົນ ງາມຄັກ ສະພານນີ້ງາມແຮງ. ພາກັນຕັ້ງໃຈມາແຕ່ເຊົ້າແດ່ ເພາະວ່າຄັນວ່າມາອັນສວຍ ຢ້ານວ່າລົດຕິດຫັ້ນນະ ກໍດີແຕ່ບໍ່ມີລົດ. ນີ້ ມຸ່ງຂ້າມມາກໍຮອດພີ້ແຫຼະ. ນີ້ ງາມ ວິວດີພຸ້ນນະ ປ້າ ລົດບໍ່ຕິດເລີຍ. ນີ້ ສະເໝີຍມາພັກ ຫຼັງຈາກມາຮອດແລ້ວກໍພີ້ ຕັດພາບມາ ຕັດພາບມາຮອດຕະຫຼາດນ້ຳອຳພະວອນ ເອີຍ ແມ່ນໆໆ ພາກັນມາຖ່າຍຮູບໃຫ້ ທາງນີ້ກໍໃຫ້ອັນແຟນຖ່າຍຮູບໃຫ້ ເພິ່ນກໍເປັນມືກ້ອງໃຫ້ ຖ່າຍໃຫ້ທຸກບ່ອນທຸກຫຍັງ. ແຕ່ວ່າເຮົາມາຮອດຕະຫຼາດນ້ຳນີ້ປະມານ 10 ໂມງ ແຕ່ວ່ານ້ຳບົກບໍ່ແມ່ນຫຍັງເດ້ ເພາະວ່າມັນເປັນຕອນເຊົ້າແລ້ວນ້ຳມັນລົງຫັ້ນນະ. ແຕ່ຊ່ວງປະມານ 3 ຫຼື 4 ໂມງນີ້ນ້ຳຊິຂຶ້ນຈັ່ງຊີ້ຫັ້ນນະ. ເຮົາມາກໍຖືກວັນຈັນນີ້ ມັນກໍເລີຍບໍ່ມີຄົນຫຼາຍ. ແຕ່ວ່າຂອງກິນນີ້ຫຼາຍແຮງນີ້ ສາວເໝີຍຊິໃຫ້ເບິ່ງນີ້ໆ ເປັນຕຳບັກຫຸ່ງບັກຫິງອີ່ຫຍັງຫຼາຍຢ່າງ. ເພາະວ່າມັນເປັນວັນຈັນ ແລ້ວກໍນັກທ່ອງທ່ຽວກໍບໍ່ຄ່ອຍຫຼາຍ ຄົນຂາຍກໍບໍ່ຫຼາຍ. ກໍເຮົາມາຕອນເຊົ້າແດ່ ຍ່າງມາຂອງກິນ ມື້ນີ້ຂອງຫວານນະເຕັມຢູ່ ຍ່າງເລາະ ເໝາະກັບການພັກຜ່ອນ. ຜູ້ໃດຢາກມາກັບຟົງກັບແຟນ ມາກັບຫຍັງກໍວ່າກັນ ພຸ້ນນະ ຂອງເພິ່ນຂາຍຫຼາຍຢ່າງແຮງພຸ້ນນະ. ປ້າ ມາເບິ່ງເດີ້ ອັນນີ້ກໍວ່າ ອັນນີ້ກໍເປັນໂຊນອີກໂຊນໜຶ່ງ. ໂອ້ຍ ຖ້າປະມານ 3 ໂມງ 4 ໂມງນະຊິໂອເຄ ຂ້ອຍຄິດວ່າ. ນີ້ ທາງນີ້ກໍມາໃຫ້ແຟນຖ່າຍໃຫ້ ເຈົ້າຖ່າຍໃຫ້ຂ້ອຍເດີ້. ທາງນີ້ມືກ້ອງກໍຍ່າງນຳຖີ່ບໍ່ທັນເດ້ ທາງນີ້ກໍຍ່າງໄວ. ອັນນີ້ກໍຊິເປັນເພິ່ນຂາຍເຄື່ອງ ອັນຂອງເກ້ ຂອງງາມຫັ້ນນະ. ມີໂຕະມີຕັ່ງງາມໆ ໃສ່ນັ້ນໃສ່ນີ້ ຍ່າງໄປຍ່າງມາ ມີປາທອກປາທູ. ອັນນີ້ກໍຂາຍເຕັມ ປາທູ ແລ້ວກໍປາເຄັມອີ່ຫຍັງນີ້ແຫຼະ. ໝາກສົ້ມໂອໂລລະ 80 ບາດ. ໂອ້ ໃຫຍ່ຄັກ. ອັນນີ້ກໍປາທູ ປາທູ ນ້ຳພອກນ້ຳເຜິ້ງ. ທາງນີ້ກໍຍ່າງມາ ຍ່າງມານຳກັນສອງຄົນ. ແວະກ່ອນ ມາເຫັນ ບັດນີ້ເຫັນຍາຍເພິ່ນຂາຍອັນກະແລັມ ຂາຍໄອຕິມ. ທາງນີ້ກໍເວົ້າວ່າຢາກກິນ ຢາກກິນ ແລ້ວວ່າ ໂອເຄ ຈອກໜຶ່ງ 30 ບາດ ເຈົ້າຊິເອົາບໍ່ ວ່າຊັ້ນ. ເອົາ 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 ວ່າຊັ້ນເດນະ. ເອົາເລີຍຍາຍ ເອົາເລີຍຍາຍ ວ່າຊັ້ນ ຕັ້ງໃຫ້ແດ່ວ່າ. ເພິ່ນກໍຂາຍໃຫ້ ລາວວ່າ ປັ້ນເອງກັບມືເລີຍເດີ້ ລາວວ່າ ຄວາມນົວຄວາມເຄັມຢູ່ໃນນີ້ ລາວວ່າ ຢອກເນາະ. ແຊບ ແຊບ ແຊບ. ຍາຍກໍຕັ້ງໃຫ້ ເອົາຖົ່ວບໍ່ ລາວວ່າ. ທາງນີ້ແຟນຕົວເອງກໍບໍ່ມັກກິນຖົ່ວ ເພິ່ນວ່າ ບໍ່ເອົາຖົ່ວເດີ້ ຂ້ອຍບໍ່ມັກ ວ່າຊັ້ນ. ໃຫ້ 30 ກໍເລີຍໃຫ້ 50 ບາດ ຜູ້ນີ້ໃຫ້ຕິບເພິ່ນເລີຍ ກໍເລີຍບໍ່ໄດ້ຖ່າຍເອົາ. ນີ້ໄດ້ກະແລັມໄອຕິມມາແລ້ວກໍກິນ ກິນແລ້ວກໍຫຼັງຈາກກິນຮຽບຮ້ອຍແລ້ວກໍຍ່າງມາທາງເກົ່າ ຂົວເກົ່າ ຕະຫຼາດນ້ຳ ຕະຫຼາດນ້ຳ. ທາງນີ້ກໍ ມາເດີ້ ມາເດີ້ ວ່າຊັ້ນ. ມາຄັ້ງແລກນະ ເຫັນຄັ້ງແລກນີ້ ຍອມຮັບວ່າງາມ ກໍເປັນກາງຄືນນີ້ ຂ້ອຍຄິດວ່າຄັກຂະໜາດ. ທາງນີ້ແຟນກໍເລີຍພາມາ ເພິ່ນວ່າ ຂ້ອຍຊິພາເຈົ້າໄປ ວ່າຊັ້ນ ກໍເລີຍນຳພາກັນມາ. ຫຼັງຈາກມາແລ້ວ ເຫັນໝາກໄມ້ ແຟນເຈົ້າຂອງເພິ່ນຢາກກິນ. ໂອ້ຍ ເພິ່ນກໍເລີຍວ່າ ຢາກກິນມັງຄຸດເດ້ ວ່າຊັ້ນ ຊື້ໃຫ້ຂ້ອຍກິນແດ່ເດ້. ຂ້ອຍກໍເລີຍວ່າ ໂອເຄ ຂ້ອຍຊິຊື້ໃຫ້ ຊິຊື້ໃຫ້ວ່າຊັ້ນ. ຂ້ອຍກໍເລີຍຊື້ໃຫ້ເພິ່ນ ມີໝາກຕ້ອງພ້ອມ ໝາກຕ້ອງ ແລ້ວກໍໝາກອັນຂຽບ ໝາກຂຽບ. ຕໍ່ມານີ້ກໍໝາກລຳໄຍ ລາວວ່າຊີມກ່ອນກໍໄດ້ ລາວວ່າ ຄັນບໍ່ຫວານນີ້ໃຫ້ຕີຫົວຜູ້ອັນຊື້ເລີຍ ລາວວ່າຈັ່ງຊີ້ນະ. ຈຸຂ້ອຍກໍເລີຍ ບໍ່ເປັນຫຍັງດອກ ຫວານແນ່ນອນ ຈຸຂ້ອຍກໍເລີຍວ່າຈັ່ງຊີ້. ຕັດພາບມາອີກເທື່ອໜຶ່ງກໍມີທັງດອກມົງດອກໄມ້ ຜູ້ໃດຢາກເຂົ້າໄປໄຫວ້ໄປຫຍັງ ເພາະວ່າມັນຊິຮອດເຂົ້າພັນສາເນາະ ເພິ່ນກໍຂາຍຫຼາຍຢ່າງ. ຕັດພາບມາອີກເທື່ອ ພີ້ ຊອດອັນສະຖານີລົດໄຟແລ້ວເດ້ ທາງຂ້ອຍນະ ສະຖານີລົດໄຟແມ່ກອງວ່າຊັ້ນ. ພາກັນມາ ມາຄັ້ງແລກ ຕື່ນເຕັ້ນເອົາແທ້ເອົາວ່າ ບໍ່ເຄີຍເຫັນເນາະ. ໄດ້ມາເຫັນກັບຫູກັບຕາກໍຮູ້ສຶກວ່າດີ. ນີ້ ທາງນີ້ກໍຍ່າງມາພຸ້ນໃດ໋ ງາມແຮງ ງາມ ແມ່ນງາມ ວິວກໍດີ ຄົນຂາຍກໍຫຼາຍ ເຄື່ອງຂອງຫຼາຍແຮງອີ່ຫຼີ. ເຄື່ອງຂອງຫຼາຍ. ທາງນີ້ແຟນຄົນໃຈດີ. ບັດນີ້ມາຕອນເຊົ້າ ຕອນເຊົ້າຂອງມື້ນີ້ ພາກັນລົງມາກິນເຂົ້າ ລົງມາກິນເຂົ້າກໍເລີຍອັນເວົ້າກັນວ່າຊິພາກັນໄປໃສວ່າຊັ້ນ. ພາກັນເວົ້າກັນ ນ້ອງແນງ ນ້ອງແນງ ນັ່ງກິນເຂົ້າເວົ້າກັນ ກໍລົມກັນ. ເພິ່ນກໍເລີຍວ່າ ເອົາ ເຈົ້າກິນເຂົ້າໄວໆ ກິນເຂົ້າໄວໆ ດຽວຂ້ອຍຊິພາເຈົ້າໄປອັນ ໄປວັດ ເພິ່ນວ່າຊັ້ນນະ. ທາງນີ້ກໍຟ້າວກິນກະຖຽງກັນຢູ່. ເຈົ້າກິນກໍກິນວ່າຊັ້ນ ພາກັນກິນເຂົ້າ. ໂອ້ຍເນາະ ພາກັນກິນເຂົ້າ. ອັນນີ້ກໍທັງເຂີນທັງອາຍ ທັງກິນທັງເວົ້າທັງຈົ່ມໄປ ແວບໆໆໆຢູ່. ໂອ້ຍ ຕອນນີ້ກໍໄປ ດຽວໃຫ້ເບິ່ງວິວນີ້ ນີ້ໃຫ້ເບິ່ງວິວນີ້ ງາມແຮງ ບ່ອນຂ້ອຍພັກນີ້ ງາມ ມີສະວ່າຍນົງວ່າຍນ້ຳອີ່ຫຍັງ ເໝາະກັບການພັກຜ່ອນ. ທາງນີ້ກໍທັງກິນນຳ ແລ້ວກໍເວົ້ານຳ ແລ້ວກໍຖຽງກັນໄປນຳ. ພາກິນເຂົ້າ ແຕ່ວ່າຍອມຮັບວ່າເຂົ້າ ໂຮງແຮມທີ່ຂ້ອຍພັກນີ້ແຊບ ອາຫານຕອນເຊົ້ານີ້ດີແຮງ ຂອງກິນມີຫຼາຍຢ່າງ ແລ້ວກໍເປັນທັງນ້ຳອີ່ຫຍັງກໍມີຫຼາຍຢ່າງຫັ້ນນະ ດີ. ທາງນີ້ກໍກິນບໍ່ໄດ້ສົນໃຈຫຍັງເດ້ ທັງແຟນກໍໄປຂົນເອົາມາໃຫ້ກິນ ແລ້ວກໍວ່າ ເຈົ້າກິນຫຼາຍໆ ເຈົ້າກິນຫຼາຍໆ ເຈົ້າມັກກິນເຂົ້າ ເຈົ້າແຮງອັນກິນເຂົ້າຫຼາຍ ເຈົ້າຟ້າວກິນ ເພິ່ນວ່າ ດຽວຂ້ອຍຊິພາເຈົ້າໄປວັດວ່າຊັ້ນ. ຕອນນີ້ກໍຟ້າວກິນ. ຫຼັງຈາກກິນອີ່ຫຍັງເສັດສິ້ນແລ້ວ ພີ້ຕັດພາບມາກັບມາຂີ່ລົດມາ ແລ້ວກໍເຫັນນັກທ່ອງທ່ຽວຫຼາຍ ເຂົາເຈົ້າກໍມາຄືກັນ ມາທ່ຽວເນາະ ເຂົາເຈົ້າມາເບິ່ງລົດໄຟນີ້ກໍທັງເວົ້າທັງຫຍັງ ຈົ່ມດັກດັກດອກແດກ. ມາຂີ່ລົດໄປ ຊິມຸ່ງໜ້າໄປວັດ ເພາະວ່າໄປກັບປ້າ ໄປກັບອັນເອື້ອຍຂອງແຟນ ກໍພາກັນເວົ້າກັນວ່າໄປວັດ ເພິ່ນວ່າຊັ້ນ ເພິ່ນຊິພາໄປວັດ ທາງວັດໃດກໍບໍ່ຮູ້ເດ້ ນີ້ມາລຸ້ນກັນເລີຍວ່າວັດໃສ. ນີ້ຊິໃຫ້ເບິ່ງ ນີ້ ອັນນີ້ແມ່ນວັດຄ້າຍບາງກຸ້ງ ບາງກຸ້ງ. ທາງສະເໝີຍນີ້ກໍບຸນຮອດຈອດເຖິງ ໄດ້ມາຫາ ໄດ້ມາເຫັນ ໄດ້ມາກາບໄຫວ້ບູຊາ ດີໃຈແຮງ. ແຟນກັບຍາດຂອງແຟນ ເອື້ອຍຂອງແຟນເພິ່ນພາມາເນາະ. ຄັ້ງນີ້ກໍດີໃຈແຮງເນາະ ທີ່ໄດ້ມາເຫັນຫັ້ນນະ ກະດີໃຈ ດີໃຈ. ອັນນີ້ທາງສະເໝີຍກໍເລີຍຍ່າງມາໃຫ້ເບິ່ງ ນີ້ ຊິມີທັງອີ່ຫຍັງເກາະ ຂໍອະນຸຍາດຖ່າຍເນາະ. ທາງນີ້ກໍເພິ່ນເປັນມວຍປ້ຳມວຍເກົ່າອີ່ຫຍັງເບາະ ທາງນີ້ຂ້ອຍກໍບໍ່ເຂົ້າໃຈດອກ ແຕ່ວ່າເຫັນອີ່ຫຍັງ ສູ້ຫຍັງກັນນີ້ແຫຼະ ຂ້ອຍກໍບໍ່ຮູ້ເນາະ. ແຕ່ເພິ່ນເວົ້າວ່າກາງຄືນນີ້ ໂອ້ ເພິ່ນມາຍາມມາຫຍັງເດ້ ເຮົາຊິຖ່າຍ ເພິ່ນກໍຕ້ອງຂໍອະນຸຍາດເຈົ້າຂອງເພິ່ນກ່ອນວ່າຊັ້ນນະ. ມີມ້າສີດຳອີກ ໂອ້ ປ້າ ເລກມ້າບໍ່ມື້ແລງນີ້ເນາະ ສົງໄສຢູ່ ເລກມ້າ ໂອ້ ເລກໄກ່ ໜ້າຊິເປັນເລກໄກ່ ໄກ່ຫຼາຍ. ໃຜຢາກໄດ້ຊື້ເລກໄກ່ກັບເລກມ້າ. ໂອ້ຍ ເຫັນອີ່ຫຍັງກໍຕີເປັນເລກເບິດວ່າຊັ້ນ. ໂອ້ຍເນາະ ຄົນຢາກລວຍກໍຕີໄປເບິດແຫຼະ ເວົ້າຢອກ ເວົ້າຢອກ. ມາຕັດມາອີກເທື່ອໜຶ່ງກະເຫັນເພິ່ນຕີອີ່ຫຍັງ ຂ້ອຍກໍບໍ່ເຂົ້າໃຈດອກ ບ້ານນອກເນາະ. ຈັກເພິ່ນເວົ້າອີ່ຫຍັງຕີ ແຕ່ວ່າມ່ວນຫັ້ນນະ. ອັນນີ້ບາງຄົນມາຫຼາຍແຮງ ເພາະວ່ານີ້ວັນທີ 28 ມື້ອື່ນທີ 29 ເຂົ້າດາ ເອີຍ ເຂົ້າທຽນ ເອີຍ ບໍ່ແມ່ນ ເຂົ້າພັນສາ ວຽນທຽນ. ຂ້ອຍກໍມາຖ່າຍຮູບໄກ່ນີ້ ມີແຕ່ໂຕງາມໆ ຄັນວ່າມັນເປັນໂຕໄດ້ນີ້ ໜ້າຊິຈັບມາຕົ້ມຢູ່ເດ້. ຢອກ ອັນນີ້ມາແລ້ວກໍເຫັນເພິ່ນນັ່ງໃສ່ບົງໃສ່ບາດບໍ ຖວາຍໝາກໄມ້ ຫຼາຍຄົນ ສີ່ຫ້າຄົນ ນັ່ງພະນົມມືນົບໃສ່ກັນຢູ່ ໄກ່ນີ້ກໍລຽນກັນຢູ່. ດີໃຈແຮງ ໂຄດດີໃຈໄດ້ມາເຫັນກັບຫູກັບຕາຈັ່ງຊີ້ຫັ້ນນະ. ຖ່າຍໄປ ຫຼັງຈາກຖ່າຍມາແລ້ວກະທາງແຟນກໍພາມາອັນລ້ຽງອັນຫຍັງ ໃຫ້ອາຫານສັດວ່າຊັ້ນ. ອັນນີ້ກະຈັກອີ່ຫຍັງ ອູດບໍ ໂອ້ ອູດບໍ ຫຼືອີ່ຫຍັງນີ້ແຫຼະ ຂ້ອຍກໍບໍ່ເຂົ້າໃຈ ບໍ່ແມ່ນຫຍັງ ຂ້ອຍເປັນຄົນບໍ່ຮູ້. ກໍມີທັງນົກນິກ ໄກ່ກາ ອີ່ຫຍັງຫຼາຍຢ່າງ. ເຮົາໄປອັນຊື້ຂອງ ຜັກບົ້ງມາໃຫ້ມັນກິນເນາະ. ຍ່າງມາແຫຼະ ອັນນີ້ກໍຍ່າງມານີ້ ຂ້ອຍເອງໃສ່ຊຸດສີແດງມາ ແລ້ວກໍວ່າ ມາ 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 ຄືກະຕ່າຍ ເອີຍ ບໍ່ແມ່ນ ມາແບ້ ເອີຍ ບໍ່ແມ່ນ ແພະ ແພະ. ໂອ້ຍ ເພິ່ນກໍຍາດກັນເອົາແທ້ເອົາວ່າ ຂ້ອຍກໍໄຫ້ຊິບໍ່ທັນແຫຼະ. ອັນຜູ້ຢູ່ໃກ້ໆຂ້ອຍນີ້ແມ່ນເອື້ອຍຂອງແຟນຂ້ອຍ. ເພິ່ນກໍພາມາອັນເກືອແພະ ເອົາຜັກບົ້ງ ເພິ່ນກະໃຈດີ ໃຈດີທັງແຟນ ແລ້ວກະເອື້ອຍຂອງແຟນພາກັນມາເນາະ. ພາກັນມານຳກັນຢູ່ສີ່ຄົນມື້ນີ້. ພາກັນຍ່າງມາອີກ ຍ່າງແດກດອກແດກດອກ ນີ້ໆ ພາກັນໄປ ມາເບິ່ງນີ້ ມາເບິ່ງນີ້ວ່າຊັ້ນ ອັນນີ້ອີກວ່າຊັ້ນ ນີ້ມາເບິ່ງແດ່ອັນນີ້ວ່າ. ທາງນີ້ກໍຍ່າງມາເບິ່ງ ອັນນີ້ນະເປັນແບ້ ແບ້ ແບ້ມີໂຕງາມໆເດ້ ແບ້ນີ້ ເຂົາເຈົ້າລ້ຽງມີໂຕງາມຄັກອີ່ຫຼີ. ເຂົາເຈົ້າໄວ້ໃຫ້ອັນນັ້ນເດ້ ເຂົາເຈົ້າໄວ້ໃຫ້ນັກທ່ອງທ່ຽວໄປປ້ອນໄປເກືອຈັ່ງຊີ້ຫັ້ນນະ. ນີ້ມ້າຜົມຂາວ ຟູ້ ໃຜຢາກດູດມ້ານີ້ມີເລີຍນີ້ ມ້າໂຕເປັນໆ. ເລັກມ້າບໍ່ເນາະ ຫຼືວ່າເລັກແບ້ວະ? ໜ້າຊິເປັນເລັກແບ້. ອັນນີ້ກໍຢາກກິນ ຊົນກັນອີກ ໄດ້ກິນກໍຊົນກັນອີກ. ອັນນີ້ກໍຜູ້ ອັນນີ້ກໍກິນ ກິນ ກິນ ກິນວ່າຊັ້ນ ມາປ້ອນ. ສະນີ້ກໍເອົາກິນໄວໆ ກິນໄວໆ ໃຫ້ກິນຢູ່ນີ້. ອັນນີ້ກໍວ່າຈັ່ງຊີ້ ແບ້ ເອົາ ເອົາ ເຮັດຫຍອກລາວ ອັນນີ້ກໍຫຍອກລາວ ຫຍອກນະ ເອົາ ໂອ້ ກັນໃນການທີ່ເຮົາເອົາອາຫານໄປໃຫ້ສັດນີ້ ຮູ້ສຶກວ່າເປັນອັນອີ່ມ ຮູ້ສຶກວ່າດີໃຈ ແບບວ່າ ເຮົາໃຫ້ກິນຈັ່ງຊີ້ຫັ້ນນະ. ເລີຍມາກໍເຫັນມ້າຫຼາຍ ມ້ານີ້ຫຼາຍໂຕແຮງອີ່ຫຼີ ມ້ານີ້ ມີແຕ່ໂຕງາມໆ. ນີ້ ອັນນີ້ກໍຄໍຍາວຈຸກລວກຢູ່ຄັກອີ່ຫຼີ ງາມອີ່ຫຼີມ້ານີ້ຫະ. ໂອ້ ພຸ້ນນະ ພຸ້ນ ພຸ້ນ. ທາງນີ້ກໍພາກັນເອົາອາຫານໃຫ້ມ້າຮຽບຮ້ອຍແລ້ວກໍເວົ້າກັນ ໄປ ໄປເກືອປາວ່າຊັ້ນ. ນີ້ ພາກັນຍ່າງລົງມາ ຍ່າງລົງມາ ຍ່າງໄປເກືອປາວ່າຊັ້ນ. ທາງນີ້ກໍບໍ່ເຄີຍມາຈັກເທື່ອຫັ້ນນະ ທາງອັນເອື້ອຍຂອງແຟນເພິ່ນພາມາ ແຕ່ຂ້ອຍບໍ່ເຫັນເດ້ນີ້ ແຟນຂ້ອຍເອົາອັນອາຫານປາໃຫ້ກິນ ກໍເລີຍເຫັນ ອ້າວ ມີປາເສີຍວ່າ. ຂ້ອຍລະບໍ່ຮູ້ວ່າມີ ຂ້ອຍກໍເລີຍຖາມວ່າ ປີ້ງໄດ້ບໍ່ເຮີ້ຍວ່າ ກໍບອກວ່າປີ້ງບໍ່ໄດ້ ມັນເປັນຂອງວັດ ເພິ່ນວ່າ. ໂອ້ ຂ້ອຍກໍບໍ່ຮູ້ເນາະ ເຫັນວ່ານ້ຳກວ້າງ ບັດນີ້ຄິດວ່າເປັນອັນຂອງສາທາລະນະ ບໍ່ຮູ້. ແລ້ວຂ້ອຍກໍເລີຍວ່າ ນີ້ ມາຖ່າຍຂ້ອຍແດ່ ຂ້ອຍຊິລົງໄປເກືອປາວ່າຊັ້ນເດ. ເອົາກະເປົາໃຫ້ເພິ່ນຖືໃຫ້ ລົງເບິ່ງ ເຈົ້າເບິ່ງເດີ ເຈົ້າເບິ່ງເດີ ວ້າວ ນັ້ນນີ້ກໍວ່າ ເປັນອັນມ່ວນ ເປັນອັນມ່ວນຫຼາຍ ດີ ເອົາລົງໃຫ້ປາກິນ ຈຸ້ມ ຈຸ້ມ ນີ້ ປາຫຼາຍແຮງອີ່ຫຼີເດ້ ປາໂຄດຫຼາຍແຮງອີ່ຫຼີ ໃຫ້ກິນນະ ເຢ້ ເຢ້ ວ່າ ມາກັບຊຸດສີແດງແທງຫົວໃຈວ່າຊັ້ນ. ໂອ້ຍເນາະ ມ່ວນ ມ່ວນ ຍອມຮັບວ່າມ່ວນ ມ່ວນແຮງ ມາກັບຍາດໆເນາະ ມ່ວນ. ພຸ້ນນະ ຖ່າຍວິວໃຫ້ເບິ່ງນີ້ ຖ່າຍວິວໃຫ້ເບິ່ງ ດຽວຊິໃຫ້ເບິ່ງຫຼາຍ ງາມອີ່ຫຼີໃດ໋. ທາງສະເໝີຍກໍມາເປັນຄັ້ງແລກ ກໍຮູ້ສຶກວ່າດີໃຈ ມີຄວາມສຸກນີ້. ອ້າຍ ສາວດີຈ້ອຍ ນີ້ ອັນນີ້ກໍເປັນເອື້ອຍຂອງແຟນ ນີ້ ອັນນີ້ກໍວ່າ ມາ ເຮົາຊິຖ່າຍໃຫ້ເຈົ້າລົງໄປເກືອປາເລີຍ ເພິ່ນກໍວ່າ ນີ້ໆ ຫວ່ານລົງໄປ ປາກິນແທ້ກິນຫວ່ານຫຼາຍໂຕແຮງ ປາຫຼາຍແຮງ ນີ້ ໂອ້ ຫວ່ານຈວກລົງໄປ ເບິດເສີຍ. ທາງນີ້ກໍຖາມວ່າ ປ້າ ປ້າ ອັນນີ້ແມ່ນຫຍັງ ປາຫຍັງວ່າຊັ້ນ ເພິ່ນກໍບອກປາລາຍເສືອວ່າຊັ້ນ ກັບປາຕະພຽນບໍ ອີ່ຫຍັງນີ້ແຫຼະ. ທາງນີ້ກໍວ່າ ກິນໄດ້ບໍ່ ເຮົາເອົາໄດ້ບໍ່ວະ ເພິ່ນກໍວ່າບໍ່ໄດ້ແລ້ວ ເພິ່ນວ່າເປັນຂອງວັດ. ໂຢ ບໍ່ຮູ້ແຫຼະເນາະ ຄືວ່າເຫັນໂຕໃຫຍ່ປີ້ງຄືຊິມັນແທ້ ປີ້ງທາປາແດກວ່າຊັ້ນ ຄວາມຄິດດອກວ່າ. ແຕ່ຄວາມເປັນຈິງກໍບໍ່ຊິກ້າເນາະ ເປັນຂອງວັດເນາະ. ທາງນີ້ກໍຍ່າງຂຶ້ນມາ ຍ່າງຂຶ້ນມາກໍພາກັນເມືອ ຫຼັງຈາກເມືອກໍພາກັນແວ່ກິນເຂົ້າ ກິນເຂົ້າຮ້ານນີ້ນະ ຮ້ານແຄມເຂື່ອນ ງາມແຮງອີ່ຫຼີ ອັນທັງງາມທັງແຊບ ຂອງກິນນີ້ ອັນນີ້ເອົາ ກິນແຊບ. ຫອຍ ນີ້ຫອຍ ອັນນີ້ຮະ ຜູ້ຂອງກິນ ພາກັນຫິວເຂົ້າມາແຕ່ວັດ ກໍເລີຍກໍມາກິນເຂົ້າ ກິນເຂົ້າແລ້ວກໍພາກັນເມືອ ພາກັນເມືອແລ້ວບັດນີ້ ຮອດເມືອແລ້ວ ເມືອຫ້ອງແລ້ວ ບໍ່ໄຫວແລ້ວ ເມື່ອຍ. ພໍ້ກັນຄລິບໜ້າຄລິບໃນເດີ ບັດນີ້ເນາະ ພໍ້ກັນຄລິບໜ້າຄລິບໃນ. ແນວໃດ ເບິ່ງຄລິບນີ້ກໍຂໍໃຫ້ກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈຂ້ອຍແດ່ເດີ. ໂອເຄ ຄລິບໜ້າພໍ້ກັນໃໝ່ ບາຍ.